ມື້ນີ້ຄຶດຢາກເຂົ້າປຸ້ນນ້ຳປ່ອງປາ, ຜູ້ໃດເຄີຍເຮັດກິນແດ່ເມັ້ນມາແດ່ເດີ້. ແມ່ແກ້ວກະຊອຍຜັກບົ່ວຜັກທຽມເນາະ, ແຊ່ໝາກເຜັດໄວ້ ແລ້ວກະມາຕຳໃສ່ຫົວຜັກບົ່ວຜັກທຽມຫັ້ນ, ເຮັດເອງມັນຈັ່ງຫອມເນາະ. ເຮັດແລ້ວເຮົາກະມາຂົ້ວຈຽວໃຫ້ມັນຫອມໆ ແລ້ວກະປ່ອງປາທອກໃສ່, ທອກໃສ່ຂົ້ວຫອມໆ ແລ້ວເຮົາກະຕົ້ມນ້ຳເຄື່ອງໃນໄວ້ ຫຼືວ່ານ້ຳດູກໝູກະໄດ້ເນາະ. ຂົ້ວແລ້ວເຮົາກະມາເທໃສ່ໝໍ້ທີ່ວ່າເຮົາຕົ້ມດູກໝູ ຕົ້ມເຄື່ອງໃນໄວ້ນີ້ລະ. ສ່ວນຕີນໄກ່ຫັ້ນ ເຮົາກະເອົາໄປລ້າງຄັ້ນເກືອດີໆ ແລ້ວກະຕົ້ມໃສ່ໃບຂີ້ຫູດ ໃບສີໄຄ ຜັກບົ່ວແຫ້ງເນາະ, ມັນຈັ່ງບໍ່ຂິວ ມັນຈັ່ງບໍ່ຄາວເນາະ. ຕົ້ມພໍປະມານນີ້ແຫຼະ ໃຫ້ມັນຊິໜຶບໆໜ້ອຍໜຶ່ງ ແລ້ວເຮົາຈັ່ງມາເອົາທອກໃສ່ອັນນ່າ ໝໍ້ທີ່ວ່າເຮົາຄ້າງໄວ້ເນາະ. ເຮົາປຸງເຄື່ອງແລ້ວ ແລ້ວໃສ່ເກືອ ແປ້ງນົວ ນ້ຳປາແລ້ວເນາະ, ເຮົາກະມາທອກໂຕນີ້ໃສ່. ທອກແລ້ວກະເຮົາກະຄົນໃຫ້ມັນເຂົ້າກັນລະອຽດ ແລ້ວເຮົາກະມາຊີມລອງເບິ່ງວ່າມັນໄດ້ລະບໍ່, ມັນຈາງ ມັນເຄັມ ແລ້ວເຮົາຈັ່ງມາເຕີມເອົາອີກຕື່ມເນາະ. ແມ່ແກ້ວຊີມເບິ່ງ ຄືວ່າຊິຈາງໆແດ່ໜ້ອຍໜຶ່ງ ກະເລີຍວ່າ ອໍ ບໍ່ພໍນ້ຳປາ ກະເລີຍວ່າເອົານ້ຳປາມາເຕີມໃສ່ເນາະ. ອັນນີ້ແມ່ແກ້ວຊິບໍ່ໃສ່ປາແດກເດີ້ ເພາະວ່າມັນບໍ່ເຂົ້າກັນເນາະ, ແມ່ແກ້ວກະເລີຍວ່າບໍ່ໄດ້ໃສ່. ໂດຍອອກມາໜ້າຕາກະຊິເປັນແບບນີ້ແຫຼະ, ໜ້າແຊບເດ້ນີ້. ກິນຕີນໄກ່, ຕີນໄກ່ນີ້ກະມີຄໍລາເຈນຫຼາຍເນາະ, ເຂົາເຈົ້າວ່າມັນເປັນຢາຊັ້ນດີ ຄໍລາເຈນ. ແລະ ມາກິນເຂົ້າປຸ້ນ, ກິນເຂົ້າປຸ້ນເບິດມື້ມື້ນີ້ນະ. ຕີນໄກ່ບັກຫຼາຍໆ ມາເດີ້, ມັກຕີນ ກິນເຜື່ອເດີ້. ມາກິນຄຳໃຫຍ່ໆເຜື່ອເດີ້. ມີຕອນລີ້ນນຳ. ຄືບໍ່ໃສ່ນ້ຳຫຼາຍເດ? ຄືກິນໜ້ອຍແທ້? ຫຶ? ພໍແລ້ວ. ຕີນໄກ່ກະຄືບໍ່ເອົາຫຼາຍເດ? ແກ້ວມະນີ ໂອ້ ເສັ້ນເຂົ້າປຸ້ນ ເນື້ອ ສອງເອື້ອຍນ້ອງກິນກ່ອນ, ແມ່ແກ້ວນີ້ກິນຕີນກ່ອນ. ເອົາ ຕັກມາໃສ່. ປາດໂທ້.